ບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຂອງສູນກາງແນວລາວສ້າງຊາດ ແລະ ອົງການພາຄີຂັ້ນສູນກາງ. ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມປະຊາຊົນຈີນກັບຕ່າງປະເທດ. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ກອງປະຊຸມປຶກສາຫາລືກ່ຽວກັບການກະກຽມຄວາມພ້ອມການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ຫວນຄືນມູນເຊື້ອ 70 ປີ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ. ເນື້ອໃນລາຍລະອຽດຈະເປັນຄືແນວໃດ ເຮົາໄປຕິດຕາມຮັບຊົມ. ສູນກາງແນວລາວສ້າງຊາດ ຮ່ວມກັບອົງການຈັດຕັ້ງພາຄີຂັ້ນສູນກາງ ໄດ້ຈັດກອງປະຊຸມສະຫຼຸບຕີລາຄາຄືນ ກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານຂອງແຕ່ລະອົງການ ປະຈຳໄຕມາດ 1 ແລະ ແຜນວຽກຈຸດສຸມປະຈຳໄຕມາດ 2 ຂອງປີ 2025 ພາຍໃຕ້ການເປັນປະທານຂອງທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ມີບັນດາທ່ານປະທານ, ຮອງປະທານຈາກສູນກາງສະຫະພັນກຳມະບານລາວ, ສູນກາງສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ສະຫະພັນນັກຮົບເກົ່າແຫ່ງຊາດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຕ່ລະພາກສ່ວນເຂົ້າຮ່ວມ ທີ່ສູນກາງແນວລາວສ້າງຊາດໃນອາທິດຜ່ານມານີ້. ໃນກອງປະຊຸມຄັ້ງນີ້, ແຕ່ລະອົງການໄດ້ຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານຕ່າງໆ ປະຈຳໄຕມາດ 1 ແລະ ແຜນວຽກຈຸດສຸມປະຈຳໄຕມາດ 2 ປີ 2025 ໂດຍຫຍໍ້, ເຊິ່ງໄດ້ຍົກໃຫ້ເຫັນວ່າໃນໄລຍະ 3 ເດືອນຜ່ານມາ, ແຕ່ລະອົງການໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນ ເປັນຕົ້ນແມ່ນ ໄດ້ສຶກສາອົບຮົມປະຊາຊົນລາວບັນດາເຜົ່າ, ຊາວກະສິກອນ, ແມ່ຍິງ, ຊາວໜຸ່ມເຍົາວະຊົນ ຕາມພາລະບົດບາດຂອງແຕ່ລະອົງການ ແລະ ສາມາດຍາດໄດ້ຜົນງານທີ່ພົ້ນເດັ່ນຫຼາຍດ້ານ. ພ້ອມກັນນັ້ນ, ຍັງໄດ້ສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນວັນສ້າງຕັ້ງຂອງແຕ່ລະອົງການ, ຕິດພັນກັບການສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ ຢ່າງເປັນຂະບວນການຟົດຟື້ນ. ໂອກາດນີ້ໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ບັນດາກິດຈະກຳ ທີ່ສູນກາງແນວລາວສ້າງຊາດ ແລະ ອົງການຈັດຕັ້ງພາຄີຂັ້ນສູນກາງ ຈະຕ້ອງໄດ້ຮ່ວມມືກັນສືບຕໍ່ຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດໃນຕໍ່ໜ້າ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມປະຊາຊົນຈີນກັບຕ່າງປະເທດ. ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມມິດຕະພາບປະຊາຊົນຈີນກັບຕ່າງປະເທດ. ໃນວັນທີ 9 ເມສາ 2025 ນີ້, ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມມິດຕະພາບປະຊາຊົນຈີນກັບຕ່າງປະເທດ, ນຳໂດຍທ່ານ ຢາງ ຫວ່ານໝິງ ປະທານສະມາຄົມມິດຕະພາບປະຊາຊົນຈີນກັບຕ່າງປະເທດ ທີ່ສູນກາງແນວລາວສ້າງຊາດ. ໃນໂອກາດການເຂົ້າຢ້ຽມຄຳນັບເທື່ອນີ້, ທາງສະມາຄົມມິດຕະພາບປະຊາຊົນຈີນກັບຕ່າງປະເທດ ໄດ້ແນະນຳສະພາບການເຄື່ອນໄຫວວຽກງານ, ຈັດສຳມະນາກ່ຽວກັບການຫຼຸດຜ່ອນຄວາມທຸກຍາກ ແລະ ການພັດທະນາຮ່ວມກັນຢູ່ແຂວງຫຼວງພະບາງໃຫ້ຊາບ. ໃນໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການເຄື່ອນໄຫວຂອງສະມາຄົມມິດຕະພາບປະຊາຊົນຈີນກັບຕ່າງປະເທດ, ຕໍ່ການພົວພັນຮ່ວມມືລະຫວ່າງສະມາຄົມມິດຕະພາບລາວ-ຈີນຂັ້ນສູນກາງ ທີ່ພົວພັນຮ່ວມມືກັນໃນເງື່ອນໄຂສະພາບການໃໝ່ຂອງໂລກທີ່ຜັນແປໄປຢ່າງສະຫຼັບຊັບຊ້ອນ ແລະ ຄາດຄະເນໄດ້ຍາກ. ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ ຍັງມີສິ່ງທ້າທາຍ ແລະ ທົດສອບນານາປະການ. ດັ່ງນັ້ນ, ຍິ່ງກວ່າເວລາໃດໝົດທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ພວກເຮົາຕ້ອງໄດ້ຮ່ວມມືກັນ, ຊ່ວຍເຫຼືອເຊິ່ງກັນແລະກັນ ເພື່ອຕ້ານການມ້າງເພທຳລາຍ, ໃສ່ຮ້າຍປ້າຍສີ ຕໍ່ສາຍພົວພັນລາວ-ຈີນຈາກຜູ້ບໍ່ຫວັງດີ. ໃນໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ໄດ້ອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ ແລະ ຈີນ ຈົ່ງໝັ້ນຄົງທະນົງແກ່ນຕະຫຼອດໄປ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມກອງປະຊຸມປຶກສາຫາລືກ່ຽວກັບການກະກຽມຄວາມພ້ອມການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ກອງປະຊຸມປຶກສາຫາລືກ່ຽວກັບເນື້ອໃນການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ໃນອາທິດຜ່ານມານີ້ ທີ່ສູນກາງແນວລາວສ້າງຊາດ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບເນື້ອໃນການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ, ຫົວໜ້າ, ຮອງຫົວໜ້າຫ້ອງການກົມ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານຮ່າງເອກະສານກ່ຽວກັບເນື້ອໃນແຜນການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ເຊິ່ງມີສອງເອກະສານຄື ຮ່າງຄຳແນະນຳກ່ຽວກັບການສະເຫຼີມສະຫຼອງ ແລະ ຮ່າງບົດມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການແນວລາວສ້າງຊາດ. ໃນນີ້ ບັນດາທ່ານທີ່ເຂົ້າຮ່ວມກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນແລກປ່ຽນກັນຢ່າງກົງໄປກົງມາ ຕໍ່ກັບສອງເອກະສານດັ່ງກ່າວ ແລະ ຕອນທ້າຍທ່ານປະທານສູນກາງແນວລາວສ້າງຊາດ ກໍໄດ້ມີຄຳເຫັນຕໍ່ກອງປະຊຸມວ່າ ໃຫ້ບັນດາທ່ານທີ່ຮັບຜິດຊອບເນື້ອໃນສອງເອກະສານສະບັບນີ້ ນຳເອົາຄຳຄິດເຫັນຂອງແຕ່ລະທ່ານໄປສັງລວມປະກອບເຂົ້າຕື່ມ ເພື່ອໃຫ້ເອກະສານມີເນື້ອໃນຄົບຖ້ວນ ແລະ ກະທັດຮັດຂຶ້ນ. ພ້ອມນີ້, ທ່ານປະທານສູນກາງແນວລາວສ້າງຊາດ ຍັງໄດ້ຊີ້ນຳຄະນະຮັບຜິດຊອບໃຫ້ນຳເອົາເນື້ອໃນມະຕິ 108/ກມສພ ຂອງກົມການເມືອງ, ມະຕິ 12 ຂອງສູນກາງແນວລາວສ້າງຊາດ ເຂົ້າໃສ່ໃນແຜນການສະເຫຼີມສະຫຼອງ ເພື່ອຊີ້ໃຫ້ເຫັນແຕ່ລະທ້ອງຖິ່ນມີການຜັນຂະຫຍາຍເຂົ້າສູ່ການປະຕິບັດຕົວຈິງຫຼາຍໜ້ອຍພຽງໃດ. ໃນການຈັດຕັ້ງສະເຫຼີມສະຫຼອງຕ້ອງໃຫ້ມີຄວາມໝາຍຄວາມສຳຄັນ ແລະ ຮູບການຕ້ອງມີຫຼາຍສີສັນ, ໂດຍເນັ້ນໃສ່ໃຫ້ຈັດຕັ້ງດຳເນີນຊີວິດການເມືອງໃຫ້ກຳມະການແນວລາວສ້າງຊາດຂັ້ນຕ່າງໆ ໃຫ້ມີຄວາມເຂົ້າໃຈເອກະພາບກັນໃນຄຸນລັກສະນະຂອງພະນັກງານ ແລະ ວຽກງານຂອງແນວລາວສ້າງຊາດ. ກອງປະຊຸມໃຫຍ່ສະມາຊິກສະຫະພັນກຳມະບານສູນກາງແນວລາວສ້າງຊາດຄັ້ງທີ 8 ໄດ້ດຳເນີນຢ່າງເປັນທາງການ ພາຍໃຕ້ການເປັນປະທານຂອງສະຫາຍ ຄຳຫຍ້າ ລາຊະດາວົງ ກຳມະການຄະນະພັກ, ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ສະຫາຍ ເຢຍເກີຢາ ນຈ ຈົງຕົວ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີບັນດາສະຫາຍຄະນະປະຈຳພັກ, ບັນດາສະຫາຍເລຂາໜ່ວຍພັກອ້ອມຂ້າງ, ຜູ້ຕາງໜ້າອົງການຈັດຕັ້ງມະຫາຊົນ, ແຂກຖືກເຊີນ ພ້ອມດ້ວຍສະມາຊິກກຳມະບານ ເຂົ້າຮ່ວມທັງໝົດ 122 ສະຫາຍ, ຍິງ 49 ສະຫາຍ, ຜູ້ແທນສົມບູນ 105 ສະຫາຍ, ຍິງ 46 ສະຫາຍ, ທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດໃນອາທິດຜ່ານມານີ້. ກອງປະຊຸມໃຫຍ່ຄັ້ງນີ້ ຜູ້ແທນກອງປະຊຸມໄດ້ເປັນເອກະສັນຮັບຮອງເອົາເນື້ອໃນສຳຄັນຄື ໄດ້ຮັບຮອງເອົາການຕີລາຄາຮ່າງລາຍງານການເມືອງ, ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກສະຫະພັນກຳມະບານສູນກາງແນວລາວສ້າງຊາດຄັ້ງທີ 7 ໃນໄລຍະ 5 ປີຜ່ານມາ 2020 ຫາ 2024 ໂດຍສະເພາະແມ່ນດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງ, ບັນດາສາເຫດບາງບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການ, ແຜນພັດທະນາກຳມະບານສູນກາງແນວລາວສ້າງຊາດ 5 ປີຕໍ່ໜ້າ 2025 ຫາ 2030 ເປັນຕົ້ນແມ່ນທິດທາງໜ້າທີ່ລວມ, ຄາດໝາຍສູ້ຊົນ, ວຽກງານຈຸດສຸມ ແລະ ວິທີການຈັດຕັ້ງປະຕິບັດເນື້ອໃນກອງປະຊຸມ, ຮັບຮອງເອົາບົດສຳຫຼວດການນຳພາລວມ, ໄດ້ຮັບຟັງການປະກອບຄຳເຫັນຂອງຄະນະຮາກຖານກຳມະບານ ແລະ ສະຫະພັນແມ່ຍິງ. ພ້ອມນີ້ໄດ້ຮັບຟັງຄຳເຫັນຊີ້ນຳຂອງຄະນະປະຈຳພັກສູນກາງແນວລາວສ້າງຊາດ ຕໍ່ການຊີ້ນຳນຳພາວຽກງານອົງການຈັດຕັ້ງມະຫາຊົນ, ໂດຍສະເພາະການຄັດເລືອກບຸກຄະລາກອນເພື່ອບັນຈຸເຂົ້າໃນກົງຈັກການຈັດຕັ້ງກຳມະບານ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານສູນກາງແນວລາວສ້າງຊາດຊຸດທີ 8 ຈຳນວນເຈັດສະຫາຍ, ຍິງສອງສະຫາຍ ເພື່ອສືບຕໍ່ຊີ້ນຳນຳພາວຽກງານກຳມະບານສູນກາງແນວລາວສ້າງຊາດໃນຕໍ່ໜ້າ. ພ້ອມດຽວກັນນີ້ ໄດ້ຮັບຟັງການມີຄຳເຫັນໂອ້ລົມໃຫ້ທິດຊີ້ນຳຂອງສະຫາຍປະທານສູນກາງສະຫະພັນກຳມະບານລາວ ພ້ອມທັງເປັນກຽດມອບທຸງໄຊກຳມະບານສະໄໝທີ 8, ເປີດປ້າຍກຽດຕິຍົດຢັ້ງຢືນການຮັບຮອງສະຫະພັນກຳມະບານສູນກາງແນວລາວສ້າງຊາດ ທີ່ໄດ້ປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແລະ ປະດັບຫຼຽນກາກຳມະບານລາວໃຫ້ແກ່ການນຳ ແລະ ຄະນະບໍລິຫານງານສະຫະພັນກຳມະບານສູນກາງແນວລາວສ້າງຊາດ ຈຳນວນ 12 ສະຫາຍ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ຫວນຄືນມູນເຊື້ອ 70 ປີ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ. ສູນກາງແນວລາວສ້າງຊາດ ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 70 ປີຂຶ້ນ 14 ເມສາ 1955 ຫາ 14 ເມສາ 2025 ເປັນກຽດປາຖະກະຖາໂດຍທ່ານ ສຸລິຍາ ແກ້ວພິລາວົງ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຫົວໜ້າກົມອົບຮົມຊາວໜຸ່ມສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໃຫ້ກຽດເຂົ້າຮ່ວມໂດຍທ່ານ ເຢຍເກີຢາ ນຈ ຈົງຕົວ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີບັນດາທ່ານຮອງປະທານຄະນະກົມ ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມທີ່ສູນກາງແນວລາວສ້າງຊາດໃນອາທິດຜ່ານມານີ້. ໂອກາດນີ້, ທ່ານຫົວໜ້າກົມອົບຮົມຊາວໜຸ່ມ ໄດ້ຍົກໃຫ້ເຫັນເຖິງປະຫວັດແຫ່ງການກຳເນີດ, ຄວາມໝາຍຄວາມສຳຄັນຂອງການສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ, ການເຕີບໃຫຍ່ຂະຫຍາຍຕົວໃນແຕ່ລະໄລຍະຄື ໄລຍະຕໍ່ສູ້ປົດປ່ອຍປະເທດຊາດປີ 1955 ຫາປີ 1975, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄລຍະປີ 1972 ຫາປີ 1982 ເປັນໄລຍະທີ່ຄະນະຂົນຂວາຍໄດ້ອອກແຮງສຸມໃສ່ກໍ່ສ້າງການຈັດຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ດ້ວຍຮູບການເຄື່ອນໄຫວຕິດພັນກັບຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ ໄປພ້ອມກັບການປັບປຸງຍົກສູງຄຸນນະພາບຂອງການຈັດຕັ້ງຊາວໜຸ່ມ ແຕ່ສູນກາງຮອດຮາກຖານ ຈົນກ້າວໄປສູ່ການດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 1 ໃນປີ 1983. ພ້ອມນີ້, ທ່ານໄດ້ຍົກໃຫ້ເຫັນຫ້າເນື້ອໃນ ໃນການສືບຕໍ່ເສີມຂະຫຍາຍມູນເຊື້ອຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ເພື່ອໃຫ້ສົມດັ່ງຄຳເວົ້າຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ໄດ້ມອບນາມມະຍົດໄວ້ໃຫ້ຊາວໜຸ່ມທີ່ວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີ ທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝພວກເຮົາ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າທ່ານໃດມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ. ມື້ນີ້ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.